ຊີອັນນັ້ນແມ່ນໂຕນັ້ນແຫຼະ ໂຮງງານຜະລິດອັນນັ້ນແຫຼະ ປິດຫູປິດຕາ. ນີ້ ຣັດເຊຍອັດຕະຄັດທີ່ສຸດໃນຕອນນີ້ ອາດຈະລົ້ມສະຫຼາຍກໍໄດ້ພີ່ນ້ອງ ເພາະວ່າໂຊວຽດກໍເຄີຍເປັນມາແລ້ວ ກໍຍັງບໍ່ຈື່ ກໍຍັງບໍ່ຈຳ ຍັງປໍລະປັກຕໍ່ຕາເວັນຕົກຢູ່ຕະຫຼອດເວລາ. ດັ່ງນັ້ນ ໂດນັລ ທຣຳ ກໍເລີຍຄືຊິເບື່ອແລ້ວ ເບື່ອຣັດເຊຍນັ້ນນະ. ນີ້ ເລື່ອງຂອງມັນເປັນແບບນີ້ແຫຼະພີ່ນ້ອງ. ດັ່ງນັ້ນມາເວົ້າເຖິງ ສປປ ລາວ ຄັນ ສປປ ລາວ ນີ້ ສັດແປກປະຫຼາດຄອງເມືອງຄືບັກທອງລຸນ ບັກສອນໄຊນີ້ 1989 ຕອນນັ້ນໄກສອນຍັງຢູ່ຕິ? ຍັງບໍ່ທັນຕາຍເດ້. ຣັດເຊຍເຂົາກໍບອກ ໂກບາຊອບມາລາວເດ້ ມາບອກວ່າເຈົ້າປ່ຽນຊະ ດຽວນີ້ຂ້ອຍກໍປ່ຽນແລ້ວ ຂ້ອຍເປັນປະຊາທິປະໄຕແລ້ວ ໃຫ້ເຈົ້າປ່ຽນຊະຈາກລະບອບຄອມມິວນິດນີ້ນະ ຂ້ອຍເຊົາແລ້ວເປັນຄອມມິວນິດນີ້ນະ. ແຕ່ວ່ານາຍໄກສອນ ແລະ ຄະນະພວກພາກລັດມັນນີ້ນະ ມັນບໍ່ຍອມປ່ຽນໃດ໋ ມັນບໍ່ຍອມເສຍປຽບໃດ໋. ຂະໜາດຕອນນັ້ນກໍທຸກຍາກໃດ໋ ເງິນກໍບໍ່ມີໃດ໋ ອາໄສເຂົາເປັນໜີ້ໃດ໋ ມັນບໍ່ຍອມເສຍປຽບໃດ໋. ມັນບໍ່ຍອມເສຍປຽບ ມັນບໍ່ຍອມແກ້ໄຂ. ສະຫວັນນະເຂດຝົນຕົກແຮງບໍ? ສະບາຍດີ ຕອນແອມເນາະ ເລືອກພາສາ ອະໄລ ເລືອກພາສາ ທະພອນ ສິລິພົງ ສິລິທົງ ຂຽນໃໝ່ເດີ ອ່ານບໍ່ຄັກປານໃດ ມັນຂຽນບໍ່ແຈ້ງປານໃດ. ເລືອກພາສາ ທະນະພອນ ຄືລົບ ທົງ ໂຊຊິລາລັງ ເດີ ທະນະພອນ ເດໂບຣ ດີໂບຣ ເລີແຕັມ ດີດຣາໂປ ບໍ່ແມ່ນ ຍັງບໍ່ອ່ານ ຍັງບໍ່ເຂົ້າໃຈເດີ ຂຽນພາສານີ້ ຂຽນໃຫ້ມັນດີເນາະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າເປັນແບບນີ້ ບັກທອງລຸນນີ້ ມັນເລືອກເປັນຜະເດັດການ ມັນເລືອກໂຊວຽດ ມັນເລືອກຣັດເຊຍ ມັນເລືອກຈີນແດງ ມັນເລືອກຄອມມິວນິດ ຝ່າຍຜະເດັດການວ່າຊັ້ນໄປ ຈຶ່ງເຮັດໃຫ້ບ້ານເມືອງນີ້ຖອຍຫຼັງ ເຮັດໃຫ້ບ້ານເມືອງນີ້ລົ້ມຈົມ ເປັນໜີ້ເປັນສິນ ເຮັດໃຫ້ຄົນລາວຕ້ອງຮັບລະກຳລຳບາກ ເດັກນ້ອຍລາວຕ້ອງກາຍເປັນໂສເພນີ ເປັນແມ່ຈ້າງນາງເລງ ຕິດຢາເສບຕິດ ຕິດໂລກເອດສ໌. ສະບາຍດີບີບຸນ. ໂທດນະ ຕາກແດດເບິດມື້ ມື້ວານນີ້ຢູ່ຫຼັງຄາເນາະ. ແມ່ນແລ້ວ ພໍ່ໃຫຍ່ທຣຳເບື່ອແຜນຂອງປູຕິນ ກັບລູກຊາຍຂອງອາຍາໂຕລະທີ່ຍັງດື້. ແມ່ນ. ດັ່ງນັ້ນ ໃນເມື່ອເປັນຈັ່ງຊັ້ນ ປະເທດລາວນີ້ຕົກອັບ ພີ່ນ້ອງ. ສະບາຍດີບຸນຄົງ. ຕົກອັບ. ເປັນແນວໃດຈັ່ງວ່າຕົກອັບ? ເຮົາມາເບິ່ງແມ້ ຄົນລາວຢູ່ໃນປະເທດ ຮັ່ງແຕ່ຜູ້ຮັ່ງ ຄົນທຸກຫຼວງຫຼາຍໄພມາກ ອຶດຢາກໝາກແຄນ ຄວາມບໍ່ສະດວກສະບາຍ ແລ່ນນຳຣັດເຊຍ ແລ່ນນຳຈີນ ແລ່ນນຳເກົາຫຼີເໜືອ ທ້າທາຍໂລກເສລີ ທ້າທາຍປະຊາທິປະໄຕ ທ້າທາຍຄວາມຖືກຕ້ອງ ທ້າທາຍຄວາມຍຸຕິທຳ ເຂັ່ນຂ້າຮາວີປະຊາຊົນໂຕເອງ ບີບບີ້ສີໄຟປະຊາຊົນໂຕເອງ ປິດປາກປະຊາຊົນໂຕເອງ ຂົ່ມເຫງເຕັງເຕັກ. ສະບາຍດີທອງວັນ ໄປທາງໃດບໍ່ເຫັນດົນນານເນາະ. ດັ່ງນັ້ນ ໃນເມື່ອເປັນເຊັ່ນນີ້ ໄປບໍ່ລອດພີ່ນ້ອງ ກັບມາຫາອາເມລິກາ. ຫວຽດນາມບັງຄັບໃຫ້ລາວນີ້ຕ້ອງພົວພັນກັບອາເມລິກາແບບພິເສດ ແບບເລິກເຊິ່ງ, ອະນຸຍາດໃຫ້ອາເມລິກາເຂົ້າໄປລົງທຶນ, ອະນຸຍາດໃຫ້ອາເມລິກາເຂົ້າໄປສ້າງທາງ, ສ້າງຂົວ, ສ້າງໂຮງຮຽນ. ແລ້ວມັນເປັນຫຍັງບໍ່ອະນຸຍາດແຕ່ດົນ? ມັນຊິຕາຍຊະບໍ່ ທອງລຸນ ສອນໄຊ? ຈະມາຫາກະອະນຸຍາດຕອນນີ້, ຫາກະເຫັນດີຕອນນີ້ ກະຍ້ອນວ່າມັນໄປບໍ່ລອດ ພີ່ນ້ອງ. ແລ້ວມັນເປັນຂ່າວດີບໍ່? ດີ, ແຕ່ມັນຊ້າໂພດ. ດຳນາບໍ່? ຄ່າດຳນາບໍ່? ນີ້ແຫຼະ ມັນຊ້າໂພດທີ່ວ່າ. ເປັນຫຍັງເຈົ້າບໍ່ເຮັດນຳໂລກເສລີ ນຳອາເມລິກາແຕ່ດົນ? ເປັນຫຍັງບໍ່ປ່ອຍອາເມລິກາເຂົ້າໄປລົງທຶນ? ເປັນຫຍັງບໍ່ເຊີນເຂົາ? ເປັນຫຍັງບໍ່ເປີດປະເທດ? ເປັນຫຍັງບໍ່ຍອມຮັບຄວາມຈິງ? ມາໃນຕອນນີ້ ຫາກະມີການຊິວ່າໃຫ້ອາເມລິກາລົງທຶນ, ຫາກະຊິມາຂຽນກົດໝາຍຄຸ້ມຄອງຄົນລົງທຶນ. ນັ້ນແຫຼະ ມັນຊ້າເກີນໄດ ຊ້າຈົນຮູ້ບໍ່ທັນໂລກເສລີ ແມ່ນແຫຼະ. ແລ້ວກໍບໍ່ເປັນຫຍັງພີ່ນ້ອງ, ມັນມີດີບໍ່? ກໍມີດີຢູ່. ຂ້າພະເຈົ້ານີ້ເຫັນດີນຳໃນການໃຫ້ອາເມລິກາໄປລົງທຶນນີ້, ເພາະປະຊາຊົນຊິໄດ້ຕາສະຫວ່າງ, ມັນບໍ່ໄດ້ເວົ້າຫຍັງຍາກ. ມັນຊິໄດ້ປຽບທຽບວ່າ ຮ່ວມມືກັບອາເມລິກາແລ້ວມັນຊິເປັນຈັ່ງໃດ? ໃນໂລກນີ້ປະເທດໃດເຂົາຄ້າຂາຍກັບອາເມລິກາ? ປະເທດໃດເຂົາຮ່ວມມືກັບອາເມລິກາ ເຂົາມີຢູ່ມີກິນ. ຍ້ອນວ່າພວກມັນຢ້ານເສຍອຳນາດ ບັກທອງລຸນ. ຢາກບໍ່ຢາກ ມຶງກໍຊິຕາຍປະອຳນາດຄືເກົ່າ. ບັກຄຳໄຕກໍຕາຍປະອຳນາດໄປແລ້ວ. ສະບາຍດີວິລະຊົນ. ນີ້ ດັ່ງນັ້ນກັບມາຫາອາເມລິການີ້ ຂ້າພະເຈົ້າເດົາໄວ້ໂລດ ອີກ 3 ປີຂ້າງໜ້ານີ້ ມັນຈະມີການປ່ຽນແປງຂະໜາດໃຫຍ່. ລາວພວກນີ້ນະ ລັດຖະບານພວກນີ້ນະ ມັນຈະບໍ່ສາມາດຢັບຢັ້ງໄວ້ໄດ້. ເປັນຫຍັງຈັ່ງເວົ້າຈັ່ງຊັ້ນ? ໃນເມື່ອປະຕູມັນເປີດແລ້ວ ຜະເດັດການຈະຄຸມບໍ່ໄດ້. ສະບາຍດີໂອໂປ້ ສະບາຍດີສຳລານ. ມັນຈະຄຸມບໍ່ໄດ້ ເພາະອາເມລິກາເຂົາເຂົ້າໄປດ້ວຍກົດໝາຍ, ເຂົາເຂົ້າໄປດ້ວຍເງິນ, ເຂົາເຂົ້າໄປດ້ວຍວິຊາການອັນປັນຍາຊົນ ແລະ ການເປີດກວ້າງ. ເຈົ້າຈະໄປປິດຫຸບໆ ຮີໆ ບໍ່ໄດ້. ເຂົາຈະບີບບັງຄັບໃຫ້ເຈົ້າເປີດປະເທດ, ແລ້ວເຫດການມັນຊິບີບເອັນ. ການລົງທຶນຂອງອາເມລິກາ ເຂົາເຂົ້າໄປລົງ. ອາເມລິກາເຂົ້າປະເທດໃດ, ປະເທດນັ້ນຈະເລີນ. ເຊື່ອໄໝ? ອາເມລິກາເຂົ້າຢູໂຣບ, ຢູໂຣບກໍຈະເລີນ. ແມ່ນການລົງທຶນຂອງອາເມລິກາ. ອາເມລິກາເຂົ້າໂຊວຽດ, ໂຊວຽດກັບກາຍມາເປັນຄວາມຈະເລີນ, ແຕ່ວ່າມັນຈະເລີນແລ້ວ ມັນຍັງຢາກຮັກສາອຳນາດຜູ້ດຽວຄືບັກປູຕິນ. ມັນເຂັ່ນຂ້າຝ່າຍຄ້ານ, ຝ່າຍຕົງກັນຂ້າມ. ມັນຈະຄ່ອຍເກີດສົງຄາມແບບນີ້ ຍ້ອນວ່າທຳລາຍຝ່າຍຄ້ານ. ບໍ່ຢາກໃຫ້ຝ່າຍຄ້ານໄດ້ອຳນາດ, ສູ້ເຂົາບໍ່ໄດ້, ປິດ. ໃນທີ່ສຸດບັກປູຕິນກໍຕາຍຄືເກົ່າພີ່ນ້ອງ, ຕາຍຄືເກົ່າ. ໄປບໍ່ລອດດອກປູຕິນ. ບໍ່ຕາຍດ້ວຍວິທີໃດກໍຕາຍດ້ວຍວິທີໜຶ່ງນັ້ນແຫຼະ, ຕາຍຢູ່ດີ, ບໍ່ຢູ່ຄ້ຳຟ້າດອກ. ມັນບໍ່ຢູ່ຄ້ຳຟ້າດອກ. ດັ່ງນັ້ນຂ້າພະເຈົ້າດີໃຈບໍ່? ອາເມລິກາເຂົານັບຖືປະຊາຊົນ. ນີ້ ດັ່ງນັ້ນຂ້າພະເຈົ້າເຫັນແລ້ວວ່າ ນ້ອງທະນະພອນວ່າ ແຕ່ກ່ອນນາຍທອງລຸນຍັງຟັງລູກສີຈິ້ນຜິງ ລູກພີ່ມັນ ກະຊິແມ່ນ. ໃນເມື່ອມັນໄປບໍ່ລອດແລ້ວ, ມັນໄປບໍ່ລອດແລ້ວ, ມັນຈຳເປັນຍອມຮັບເງື່ອນໄຂ. ອາເມລິກາຍື່ນເງື່ອນໄຂມານານແລ້ວ. ປີ 2000 ອາເມລິກາກໍໄປຍື່ນເງື່ອນໄຂກັບຫວຽດນາມ, ຫວຽດນາມ accept. ຂ້າພະເຈົ້າເຄີຍເວົ້າໃຫ້ຟັງແລ້ວຄັ້ງໜຶ່ງ. ມາລາວ ອີຕາບົວສ່ຽງ ຈຳປາພັນ ບອກວ່າອາເມລິກາກັບລາວນີ້ເປັນສັດຕູນຳເບີໜຶ່ງ, ຮັບບໍ່ໄດ້ວ່າຊັ້ນ. ບໍ່ນານພໍເທົ່າໃດ ຍ້ອນບັກບົວສຽງ ຈຳປາພັນ ກໍຕົກຕາຍຢູ່ຊຽງຂວາງ ຕາຍເບິດ ລັດຖະມົນຕີກໍຫຼາຍຄົນ. ຄືຊິແມ່ນຫວຽດນາມມັນຍິງ ບໍ່ຟັງມັນ ມັນຍິງຖິ້ມ. ມາບາດນີ້ ຫວຽດນາມມັນສົ່ງຜູ້ແທນເຂົ້າມາຄຸມສະພາ ມັນຖືວ່າເປັນແຂວງໜຶ່ງຂອງມັນ. ແຕ່ອາເມລິກາຮູ້ບໍ່? ຮູ້. ເຂົາຊິໃຫ້ລາວນີ້ມາເຂົ້າກັບອາເມລິກາກ່ອນ, ໃຫ້ຄົນລາວພໍໃຈກັບການລົງທຶນຂອງອາເມລິກາ ແລະ ຄົນລາວໃນອາເມລິກາຈະກັບມາລາວ. ໃນຕອນນີ້ສະພາບການພາຍໃນປະເທດຈະປ່ຽນໄປ. ໃນສາຍຕາຂອງຄົນລາວຈະເຂົ້າໃຈອາເມລິກາຫຼາຍຂຶ້ນ. ສະພາບການການເມືອງຈະປ່ຽນໄປໃນທາງທີ່ດີ. ບັກທອງລຸນກໍຊິຕາຍຫ່າໄປ. ບັກສອນໄຊກໍຈະຍອມຮັບຄວາມຈິງ. ຜູ້ແທນລຸ້ນໃໝ່ມັນກໍຈະຍອມຮັບຄວາມຈິງ. ນີ້ ອັນນີ້ຄືການປ່ຽນແປງອີກແບບໜຶ່ງ. ຟັງເບິ່ງເດີ ຄັນບໍ່ແມ່ນຄວາມຂ້າພະເຈົ້າ ມັນຈະປ່ຽນແປງ. ແຕ່ບັກທອງລຸນຕ້ອງຕາຍແນ່ນອນ, ບໍ່ປີນີ້ກໍປີໜ້າຕ້ອງຕາຍ, ຢູ່ບໍ່ໄດ້. ຍ້ອນມັນເປັນຜູ້ກົດຂີ່ຂົ່ມເຫງ, ເປັນຜູ້ບິດເບືອນ, ເປັນຜູ້ຖ່ວງດຶງຄວາມຈະເລີນ. ນັ່ງຢູ່ໃນອຳນາດມາ 50 ປີ, ນານຕາຍແທ້ໆ ບັກຫ່ານີ້ນະ. ໂທດເດີພີ່ນ້ອງເດີ. 50 ປີ ມຶງຊິຢູ່ກິນພໍ່ກິນແມ່ມຶງບໍ່ ໃນອຳນາດນີ້ນະ? ມຶງລົງຊະຈາກອຳນາດນະ ບັກທອງລຸນ. ພວກສູເຊົາຊະເປັນຜະເດັດການຫັ້ນນະ. ຄົນລາວນີ້ນະເຈັບປວດມາພໍແລ້ວ. ສູຮັບຄວາມຈິງໄດ້ບໍ່? ປ່ຽນປະເທດເປັນປະຊາທິປະໄຕ ໃຫ້ທຸກຄົນມີສ່ວນໃນການພັດທະນາຊາດ, ມີສ່ວນຮ່ວມໃນການເປີດປະເທດ ໄປສູ່ຄວາມຈະເລີນ, ໄປສູ່ຄວາມກ້າວໜ້າ. ດຽວນີ້ປະຊາຊົນຮູ້ໝົດແລ້ວວ່າອາເມລິກາເຂົ້າໄປລົງທຶນແຮງຊິຮູ້, ເພາະວ່າເຂົາໃຫ້ເງິນເດືອນດີກວ່າ. ເຊື່ອນີ້ ເງິນເດືອນປະຊາຊົນນີ້ 4 ລ້ານຂຶ້ນເມືອໂລດ ຄັນອາເມລິກາເຂົ້າໄປນັ້ນ. ມັນປິດບໍ່ຢູ່ດອກ. ມຶງຊິເອົາຝາມືປິດຫູປິດຕາປະຊາຊົນກໍບໍ່ຢູ່ເດີ ບັກທອງລຸນ, ກູຮູ້ຈັກແລ້ວ. ເລີ່ມຕັ້ງແຕ່ປີ 2027 ໄປ ປະຊາຊົນຊິຮູ້ຄວາມຈິງເບິດ. ມັນມີກຳວ່າຊັ້ນ ນ້ອງລັດດາວອນວ່າ. 2027 ຂຶ້ນໄປ ກຳໄວ້ກໍບໍ່ຢູ່, ມີກຳກໍບໍ່ຢູ່, ຕ້ອງເປີດ, ຕ້ອງໄປ, ຕ້ອງເຂົ້າໃຈ. ຄວາມຈິງຄືຄວາມຈິງ. ຂ້າພະເຈົ້າເຄີຍເວົ້າໄວ້ວ່າ ສັດຈັງເວອະມະຕະວາຈາ. ຄວາມຈິງເປັນສິ່ງບໍ່ຕາຍ. ໃນທີ່ສຸດ ທີ່ພວກມັນກໍ່ກຳກະທຳເຂັນໄວ້, ເຂັ່ນຂ້າພວກເຮົາ ຍ້ອນວ່າພວກເຮົານີ້ເຄີຍເຂົ້າຂ້າງອາເມລິກາ, ເຄີຍຟັງມະຫາອຳນາດ, ເຄີຍໄປຮຽນອາເມລິກາມາ, ເຄີຍໄປຮຽນໂລກເສລີມາ. ມັນກ່າວຮ້າຍ, ມັນປ້າຍສີ, ມັນໃສ່ຄວາມ, ມັນຫາເລື່ອງ. ເຂັ່ນຂ້າຄົນພວກນັ້ນຕາຍໄປເບິດ. ສຸດທ້າຍກັບຄືນມາຫາອາເມລິກາຄືເກົ່າ. ແປວ່າລັດຖະບານລາວ 50 ປີ ເອົານະໂຍບາຍຜິດພາດຕໍ່ຕ້ານອາເມລິການັ້ນ ເກີດຜົນເສຍກັບປະເທດ, ເກີດຄວາມເສຍຫາຍ, ເກີດມີແມ່ຈ້າງຂຶ້ນປານແມ່ມົດແມ່ແມງ, ເກີດມີຄົນຕິດຢາເສບຕິດເຕັມບ້ານເຕັມເມືອງ, ເກີດມີຄົນເປັນໂລກສີດາ ໂລກເອດເຕັມບ້ານເຕັມເມືອງ, ເກີດມີຄົນຂີ້ລັກຂີ້ສົກ ມົກຈົກຫໍ່ ຄົນຂີ້ຄົດທໍລະຍົດເຕັມບ້ານເຕັມເມືອງ. ນີ້ບໍ່ລະບອບດີນັ້ນ? ນີ້ບໍ່ແບບຢ່າງທີ່ດີທີ່ພວກເຈົ້າຄິດນັ້ນນະ? ຮະ? ມັນວ່າປົດປ່ອຍປະເທດໄປໃນທາງທີ່ດີ. ຂ້າພະເຈົ້າວ່າມັນດຶງປະເທດລົງໄປສູ່ຄວາມຫາຍະນະເດ້. ລະບອບລັດທິການປະຕິວັດລາວແດງ ລັດທິຄອມມິວນິດນີ້ ນຳພາປະເທດກັບໄປສູ່ຍຸກຫີນ. ມັນເລືອກຄົນເປັນແນວໃດເຂົ້າມາປົກຄອງ? ພະນັກງານ, ທະຫານ, ຕຳຫຼວດ ເອົາຄົນບໍ່ເຕັມ